ຫອມດອກຜັກກະແຍງ ໃຜນໍແກງໜໍ່ໄມ້. ສະບາຍດີ. ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ທັກທາຍສະບາຍດີບັນຍາກາດຕອນເດິກໆເນາະ. ຕອນນີ້ກໍເປັນເວລາປະມານ 5 ທຸ່ມເນາະ ຫຼັງຈາກທີ່ບ່າວຈິດໄດ້ເລີກວຽກເລີກງານມາ ກໍພາກັນມາຫາຈັດເມນູເດັດໆເນາະ ພີ່ນ້ອງເອີຍ. ກໍຄືຕອນນີ້ຄິດຮອດບ້ານເນາະ ພີ່ນ້ອງເອີຍເນາະ. ຫຼັງຈາກທີ່ສົງການນີ້ກໍບໍ່ໄດ້ກັບບ້ານ ປີໃໝ່ກໍບໍ່ໄດ້ກັບບ້ານເນາະ ກໍຄິດຮອດບ້ານຈ່ອຍໆເນາະ ກໍເລີຍແບບວ່າພາກັນຊວນກັນມາຈັດເມນູແກງໜໍ່ໄມ້ເນາະ ພີ່ນ້ອງເອີຍ. ນີ້ ໂອ້ໂທ້ ຫອມກຸ້ມໆເນາະ. ປາດ ແຊບໆໂລດມື້ນີ້ ພີ່ນ້ອງເອີຍ. ສີມືຂອງນາງເອກຄືເກົ່າເນາະ ຂອງແມ່ຄົວປະຈຳໂຕ. ແກງໜໍ່ໄມ້ ໜໍ່ໄມ້ ປາດ ຫອມຂະໜາດເລີຍ. ອັນນີ້ກໍຄືຊີວິດປະຈຳວັນຂອງເຮົາສອງຄົນເນາະ ພີ່ນ້ອງ ກໍຈະເປັນປະມານນີ້ເນາະ. ຊີວິດຂອງຄົນທີ່ມາສູ້ວຽກສູ້ງານເນາະ ມາຫາເງິນຈາກບ້ານຈາກເມືອງ ພີ່ນ້ອງເອີຍເນາະ. ມາຫາເງິນຢູ່ທີ່ປະເທດໄທນີ້ ກໍຄືເວລາຄິດຮອດບ້ານກໍມີແຕ່ຫາອາຫານບ້ານໆເຮົາເນາະ. ແກງໜໍ່ໄມ້ນີ້ກໍດົນໆຊິໄດ້ກິນເນາະ ພີ່ນ້ອງເອີຍ ບໍ່ໄດ້ກິນເລື້ອຍເນາະ. ນີ້ ມື້ນີ້ຄິດຢາກກິນແກງໜໍ່ໄມ້ເນາະ ກໍຊວນກັນມາເຮັດແກງໜໍ່ໄມ້ກິນເນາະ ພີ່ນ້ອງເອີຍ. ກໍຈະເປັນປະມານນີ້ເນາະ ຊີວິດໃນແຕ່ລະວັນຂອງບ່າວຈິດ ຂອງເຮົາສອງຄົນ. ຕື່ນເຊົ້າມາກໍໄປຫາເຮັດວຽກເຮັດງານເນາະ ພໍເລີກງານມາກໍພາກັນມາຫາຊື້ກັບເຂົ້າກັບນ້ຳ ມາຫາເຮັດແນວກິນກັນເນາະ ແລ້ວກໍນອນພັກຜ່ອນເອົາເຫື່ອເອົາແຮງ ແລ້ວກໍຄືເກົ່າເນາະ ຊີວິດວົນລູບ ເພື່ອແບບວ່າຢາກຈະມີຊີວິດທີ່ດີຂຶ້ນວ່າຊັ້ນຊະເນາະ ພີ່ນ້ອງເອີຍເນາະ. ຫຼັງຈາກທີ່ເລີກງານມາກະ ອໍ ເນາະ ເພື່ອຊິໄດ້ກິນເຂົ້າກິນນ້ຳເນາະ ພີ່ນ້ອງເອີຍ. ອັນນີ້ກະຄືອາຫານຄາບແລງຂອງເຮົາເນາະ ຕອນນີ້ກະ 5 ທຸ່ມ ພີ່ນ້ອງເນາະ ເພື່ອຊິໄດ້ກິນເຂົ້າ ເພື່ອຊິໄດ້ພັກຜ່ອນເນາະ. ກະຄືເຮົາເລີກງານມາກະ 4 ທຸ່ມກວ່າແລ້ວເນາະ ພີ່ນ້ອງເອີຍ ເພື່ອຈະໄປຫາຊື້ແນວຢູ່ແນວກິນເນາະ ເພື່ອຊິໄດ້ມາເຮັດ ມາແຕ່ງຢູ່ຄົວກິນອີກເນາະ ເພື່ອຊິໄດ້ກິນເຂົ້າກິນນ້ຳ ກໍຈະເປັນປະມານນີ້ເນາະ. ບັນຍາກາດຮ້ອນໆເນາະ ພີ່ນ້ອງເອີຍ. ປາດເດີ ຢູ່ໃນຫ້ອງນີ້ກະມີແຕ່ພັດລົມອັນນີ້ເນາະ ພັດລົມຢູ່ເທິງນີ້ໂຕດຽວ ພີ່ນ້ອງເອີຍ ຮ້ອນຄັກ. ປາດເດີ ແຊບ ແຊບບໍ່? ແຊບ ແຊບແລ້ວບໍ່? ແຊບ ສຸດຍອດເລີຍ ສຸດຍອດເລີຍເນາະ. ນີ້ ພີ່ນ້ອງເອີຍ ປາດໂທ້ ເຂັ້ມຂຸ້ນຂະໜາດເລີຍ ເຂັ້ມຂຸ້ນນະ ເກືອໝູເນັ້ນໆເລີຍ ໃສ່ກະດູກໝູນຳເນາະ ໃສ່ກະດູກໝູ ຜັກຄະ ເຫັດ ຜັກກະແຍງ ເຫັດຂອນ ຄົບຊຸດເລີຍເນາະ ພີ່ນ້ອງເອີຍ ມື້ນີ້. ຕັກໃສ່ຈານເລີຍບາດນີ້ເນາະ ຕັກໃສ່ຈານ ພ້ອມເສີບ ພ້ອມຮັບປະທານ. ໂທ້ເນາະ ມື້ນີ້ບ່າວຈິດຈະມາຕອບຄຳຖາມຂອງພີ່ໆ FC ເລີຍເນາະ ທີ່ເພິ່ນໄດ້ຖາມກັນເຂົ້າມາເນາະ ພີ່ນ້ອງເອີຍ. ກໍຄືເພິ່ນໜ້າຈະເປັນຜູ້ຕິດຕາມໃໝ່ເນາະ ໜ້າຈະເປັນ FC ໃໝ່ ເພິ່ນຍັງບໍ່ຮູ້ເນາະ ພີ່ນ້ອງເອີຍ. ເພິ່ນກໍຖາມເຂົ້າມາວ່າ ບ່າວຈິດນີ້ເປັນຄົນບ້ານໃດ ບ້ານໂຄກໃຫຍ່ນີ້ ຢູ່ບ້ານດຽວກັນກັບບ່າວຕຽງບໍ່ເນາະ ເພິ່ນກະຖາມເຂົ້າມາປະມານນີ້ເນາະ ພີ່ນ້ອງ. ກະມີຫຼາຍຄອມເມັນຢູ່ເນາະ ປະມານສີ່ຫ້າຄອມເມັນທີ່ເພິ່ນໄດ້ຖາມເຂົ້າມາ ບ່າວຈິດກະຈະມາຖືໂອກາດຕອບໃນຄລິບນີ້ເລີຍເນາະ. ກະຄືບ່າວຈິດຢູ່ບ້ານໂຄກໃຫຍ່ເນາະ ບ້ານໂຄກໃຫຍ່ເປັນໝູ່ບ້ານຢູທູບເບີ ບ່າວຈິດຄິດວ່າໜ້າຈະຫຼາຍທີ່ສຸດແລ້ວເນາະ ພີ່ນ້ອງເອີຍ. ເປັນໝູ່ບ້ານຢູທູບເບີ ສາຍບຸນກໍມີເນາະ ສາຍອີ່ຫຍັງ ສາຍເປີດໃຈ ສາຍທົ່ວໄປກໍມີເນາະ ພີ່ນ້ອງເອີຍ ຫຼາຍເນາະ. ແຕ່ວ່າດຽວນີ້ກໍຄືດຣອບໆລົງແລ້ວເນາະ ພີ່ນ້ອງເອີຍ. ຕອນນີ້ຢູທູບເບີກໍເລີ່ມໜ້ອຍລົງແລ້ວເນາະ. ບ່າວຈິດກໍຈະມາຕອບ ກໍຄືບ່າວຈິດຢູ່ໝູ່ບ້ານດຽວກັນກັບບ່າວຕຽງທອງເນາະ ນັ້ນກໍຄືໝູ່ບ້ານໂຄກໃຫຍ່ເນາະ ພີ່ນ້ອງເອີຍເນາະ. ນີ້ ຕອນນີ້ບ່າວຈິດກໍໃສ່ເສື້ອເພິ່ນຢູ່ເນາະ ພີ່ນ້ອງ. ບ່າວຈິດກໍເປັນ FC ເພິ່ນເນາະ. ບ່າວຈິດເຮັດຢູທູບ ຜ່ານກົດຂອງຢູທູບນີ້ ກໍຄືເພາະບ່າວຕຽງເນາະ ພີ່ນ້ອງເອີຍ ໄດ້ເພິ່ນຄອຍຊ່ອຍຊັບພອດ ຄອຍແຊຄລິບໃຫ້ເນາະ ກະມີ FC ຂອງເພິ່ນມາຕິດຕາມກະຫຼາຍເນາະ ພີ່ນ້ອງ. ບ່າວຈິດກະເລີຍແບບວ່າຜ່ານກົດຢູທູບພາຍໃນ 1 ເດືອນເນາະ ບ່າວຈິດກະບໍ່ລືມບຸນຄຸນເພິ່ນເນາະ ກະເລີຍແຕ່ງເພງໃຫ້ເພິ່ນເນາະ. ຫຼາຍຄົນອາດຈະໄປຟັງແລ້ວເນາະ ຖ້າວ່າຜູ້ໃດຍັງບໍ່ໄປຟັງ ເຂົ້າໄປຟັງໄດ້ເນາະ. ຕອນນີ້ຍອດວິວເນາະ ທີ່ບ່າວຈິດແຕ່ງເພງໃຫ້ບ່າວຕຽງທອງ ປະມານ 500,000 ໄດ້ເນາະ ພີ່ນ້ອງເອີຍ. ປໍ ເກີນຄາດຂະໜາດເລີຍ ບ່າວຈິດແຕ່ງຫຼິ້ນໆເນາະ ແຕ່ວ່າມີຄົນສົນໃຈຫຼາຍເນາະ ຕອນນີ້ປະມານ 500,000 ວິວ ຖ້າວ່າບ່າວຈິດຈຳບໍ່ຜິດເນາະ ພີ່ນ້ອງເອີຍເນາະ. ບ່າວຈິດກະຈະມາຖືຕອບພີ່ໆ FC ໃນຄລິບນີ້ເລີຍ ກະຄືບ່າວຈິດນີ້ຢູ່ບ້ານໂຄກເນາະ ຕາມທີ່ຊື່ຢູທູບຂອງບ່າວຈິດເລີຍ ກະຄືບ່າວຈິດບ້ານໂຄກ ຢູ່ໝູ່ບ້ານດຽວກັນກັບບ່າວຕຽງທອງນັ້ນເອງເນາະ ພີ່ນ້ອງເອີຍ. ເນາະ ໂຕ ຕອນນີ້ກະຮຽບຮ້ອຍເນາະ ພີ່ນ້ອງເອີຍ ກັບເຂົ້າກັບນ້ຳເຮົາກະແລ້ວຮຽບຮ້ອຍເນາະ. ຫ້ອງກະສີຮົກໆແດ່ເດີເນາະ ພີ່ນ້ອງເອີຍ ຈັກອີ່ສັງເນາະ. ລົງມືເລີຍບາດນີ້ ພີ່ນ້ອງເອີຍ. ຕັດພາບມາບາດນີ້ກະກຳລັງຊິລົງມືເດີບາດນີ້ເນາະ. ມາເດີ ມາກິນເຂົ້ານຳກັນ ພີ່ນ້ອງເອີຍ. ແກງໜໍ່ໄມ້ເນາະມື້ນີ້ ແກງໜໍ່ໄມ້ແຊບໆນີ້ ໃສ່ກະດູກໝູເນາະ. ຫຼັງຈາກທີ່ເລີກງານມາເມື່ອຍໆ ພາກັນມາແຕ່ງຢູ່ຄົວກິນ ອາຫານບ້ານເຮົານີ້ ກິນກັບເຂົ້າເຈົ້າ ກັບເຂົ້າສວຍເນາະ ກິນກັບເຂົ້າໜຽວຊິແຊບກວ່ານີ້ອີກ. ໂອ້ ເລີຍວ່າ ໃຫ້ໝາກຫຍັງ 10 ແຊບຫຼາຍ ໃສ່ກັບກະດູກໝູນຳເນາະ ພີ່ນ້ອງ. ຂໍອະນຸຍາດຊົດນ້ຳກ່ອນ ເອົານ້ຳເຂັ້ມຂຸ້ນກັນແຫຼະ. ເປັນຈັ່ງໃດ ມື້ວານນັ້ນຢຸດງານໜຶ່ງມື້ ໄປທ່ຽວສົງການຢູ່ໃສ? ໄປທ່ຽວຢູ່ຖະໜົນສີລົມ ຢູ່ສີລົມເນາະ. ໂດຍ ບ່າວຈິດກະເປັນຄັ້ງແລກເນາະ ພີ່ນ້ອງ ທີ່ໄດ້ ໄປສີລົມ ໄປຫຼິ້ນສົງການຢູ່ບ່ອນນັ້ນເນາະ. ປົກກະຕິກະບໍ່ຄ່ອຍໄດ້ຫຼິ້ນສົງການແຖວໃດເນາະ ພີ່ນ້ອງເອີຍ. ມາຢູ່ໄທປົກກະຕິກະເຮັດງານເນາະ ເພາະວ່າເຮັດງານຮ້ານອາຫານ ຈະບໍ່ຄ່ອຍໄດ້ຢຸດໃນຊ່ວງເທດສະການສົງການ ກະບໍ່ຄ່ອຍໄດ້ຢຸດເນາະ. ປົກກະຕິແລ້ວ ບ່າວຈິດນີ້ບໍ່ຄ່ອຍໄດ້ຫຼິ້ນສົງການເນາະ ພີ່ນ້ອງເອີຍ. ຢູ່ບ້ານກະບໍ່ຄ່ອຍໄດ້ຫຼິ້ນ ຢູ່ປະເທດໄທກະຫາກະຈະໄດ້ຫຼິ້ນປີທີ່ແລ້ວເນາະ ຢູ່ທີ່ສະໜາມຫຼວງ. ປີນີ້ປີທີສອງ ແລະປີນີ້ເນາະ ປີທີສອງທີ່ບ່າວຈິດໄດ້ຫຼິ້ນສົງການຢູ່ທີ່ປະເທດໄທ ຢູ່ທີ່ສີລົມເນາະ ຖະໜົນສີລົມ ພີ່ນ້ອງເອີຍ. ປາດ ຄືໄປພໍ້ຕອນແລກ ບ່າວຈິດຈົນອ້າປາກຄ້າງ ຮະ ພໍເຫັນແຕ່ເຂົາລົງເນາະ ຕາມໂຊຊຽວ ພີ່ນ້ອງເອີຍ ເຫັນເຂົາລົງນະ ໄປເຈີຕົວຈິງເດີ ຫຼາຍເນາະ. ໄປພໍ້ຕົວຈິງ ແບບວ່າຈົນບໍ່ມີບ່ອນຍ່າງ ປາດໂທ້ ຄືທີ່ບ່າວຈິດຖ່າຍໃຫ້ເບິ່ງຫັ້ນແຫຼະເນາະ. ບ່າວຈິດກໍໄປຄາວດຽວເນາະ ເພາະວ່າໄດ້ຢຸດໜຶ່ງມື້ເອງເນາະ ເສຍດາຍ ພີ່ນ້ອງເອີຍ ໄດ້ຢຸດມື້ດຽວ. ໄດ້ຢຸດຫຼາຍມື້ຄືຊິມ່ວນກວ່າຫັ້ນຢູ່. ຖ້າວ່າໄດ້ຢຸດຈັກສາມມື້ນີ້ ສຸດຈັດເລີຍນະພີ່ນ້ອງ. ສົງການຢູ່ທີ່ປະເທດໄທນີ້ມ່ວນຂະໜາດ. ຫຼິ້ນຢູ່ລາວຍັງບໍ່ໄດ້ມ່ວນສ່ຳນີ້ນະ. ຢູ່ປະເທດໄທນີ້ ມ່ວນເນາະ ມ່ວນສຸດຍອດເລີຍ. ຄົນຫຼາຍ ຄົນຫຼາຍຂະໜາດ ຢູ່ໃສກໍຫຼາຍເນາະ. ຢູ່ຖະໜົນສີລົມນີ້ເປັນແສນສອງແສນຄົນ ໂອ້ ບໍ່ເຄີຍເຫັນຈັກເທື່ອ. ນີ້ເນາະ ອັນເກັບກ່ຽວປະສົບການເນາະ ພີ່ນ້ອງເອີຍ. ມາປະເທດໄທແລ້ວກະມາເຮັດງານ ແລ້ວກະຕ້ອງມາເກັບກ່ຽວປະສົບການ ຫາເລາະຫາທ່ຽວແດ່ເນາະ. ຂໍອະນຸຍາດເດີເນາະພີ່ນ້ອງ ຂໍອະນຸຍາດໃຊ້ມືແຫ້ນກະດູກເນາະ. ແຊບຫຼາຍ. ເຖິງແລ້ວບໍ່ໄດ້ກິນແກງໜໍ່ໄມ້. ນີ້ແຫຼະຊີວິດຂອງຄົນມາຂາຍແຮງງານເນາະ ມາຂາຍແຮງພີ່ນ້ອງເອີຍ. ແຕ່ວ່າກໍຍັງດີເນາະທີ່ຍັງມີປະເທດໄທ ແບບວ່າຄອຍມີງານໃຫ້ເຮົາເຮັດນະພີ່ນ້ອງເອີຍ. ເຮັດງານຢູ່ປະເທດໄທນີ້ກະ ຄ່າແຮງນີ້ກະຫຼາຍກວ່າຢູ່ທີ່ປະເທດລາວຫຼາຍເທົ່າເລີຍ. ຖ້າວ່າບໍ່ມີປະເທດໄທກະຈັກຊິໄປທາງໃດເນາະ. ເຮັດໄຮ່ເຮັດນາຢູ່ບ້ານ. ເຮັດໄຮ່ເຮັດນາຢູ່ບ້ານ. ຊິໄປຫວຽດນາມກະເວົ້າບໍ່ໄດ້ ຟັງບໍ່ອອກເນາະ ມີແຕ່ປະເທດໄທນີ້ແຫຼະ ທີ່ເຂົ້າໃຈກັນງ່າຍເນາະ. ເວົ້າເຂົ້າໃຈກັນງ່າຍ ບໍ່ຕ້ອງຮຽນກໍເປັນ ເປັນອັດຕະໂນມັດເນາະ. ເຮົາບໍ່ຕ້ອງຮຽນ ເຮົາບໍ່ຢາກຮຽນ ບໍ່ຢາກສອນ ກໍ ອ່ະເນາະ ພີ່ນ້ອງ ບ່າວຈິດກໍຂໍອະນຸຍາດກິນເຂົ້າກັນເດີເນາະ ບາດນີ້ ຂໍກິນເຂົ້າກ່ອນ. ອ່ະເນາະ ພີ່ນ້ອງ ຕັດພາບມາບັດທີນີ້ເນາະ ໜັງທ້ອງຕຶງ ໜັງຕາກໍເລີ່ມຢ່ອນແລ້ວບາດນີ້ເນາະ ເລີ່ມຢາກນອນແລ້ວເນາະບາດນີ້. ດຽວພາທຸກຄົນມາເບິ່ງນີ້ເນາະ ອາຫານ ແກງໜໍ່ໄມ້ ມື້ນີ້ກໍໄດ້ເນາະ ນີ້ ກ້ຽງຕັບເບິດເນາະ. ແຊບບໍ່? ແຊບ ແຊບ ແຊບຫຼາຍ ແຊບຫຼາຍເນາະ ກິນ ແມ່ນ ເຮັດເອງ ເຮັດເອງແຊບເອງ ເຮັດເອງແຊບເອງເນາະ. ຮ້ອນ ບັນຍາກາດຢູ່ຫ້ອງເນາະ ຕອນນີ້ຮ້ອນຄັກເນາະພີ່ນ້ອງເອີຍເນາະ. ຫ້ອງເຊົ່າລາຄາ 3000 ໜ້າຈະມີແອເນາະ. ແມ່ນ ມີແອ 3000 ນີ້ມັນກໍບໍ່ໄດ້ຖືກເດ້ເນາະພີ່ນ້ອງເອີຍ. ໜ້າຈະມີແອ ຄືຊິດີ ສະເພາະຫ້ອງ 3000 ບໍ່ລວມຄ່ານ້ຳຄ່າໄຟ. ແມ່ນ ແລ້ວກໍມີແຕ່ພັດລົມຕົວດຽວນີ້ເນາະ ໝູນຕິວໆ ໝູນ ໂອ້ ຮ້ອນເນາະ. ເອົ້າ ຢູ່ທາງໃດຮ້ອນຄືກັນແດ່ ພີ່ນ້ອງຄອມເມັນມາບອກບ່າວຈິດແດ່ເດີເນາະ. ແຕ່ວ່າຢູ່ບ່ອນບ່າວຈິດນີ້ຮ້ອນເນາະ ຍັງຈະໄດ້ອາບນ້ຳສອງສາມເທື່ອເພື່ອຊິໄດ້ນອນຫຼັບເນາະ. ເອົາ ໂອເຄ ສຳລັບຄລິບນີ້ກະຈະມີປະມານນີ້ເດີເນາະພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປນັ້ນເອງເນາະ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍໂຕເອີ່ຍຄຳວ່າສຳບາຍດີ ຂໍໂຕໄປພັກຜ່ອນກ່ອນເນາະ ແບບນີ້ພີ່ນ້ອງເອີຍ. ສຳບາຍດີເດີເນາະ. ພັກຜ່ອນເອົາເຫື່ອເອົາແຮງກ່ອນນະພີ່ນ້ອງ ມື້ອື່ນກະເຮັດງານຕໍ່ເນາະ. ໂອເຄ ບາຍບາຍ.